ເພື່ອສ້າງຄວາມເຂັ້ມແຂງໃຫ້ກັບບັນດາຄູ່ຮ່ວມງານຂັ້ນແຂວງ, ເມືອງ ແລະ ຂັ້ນບ້ານ ທາງດ້ານບົດບາດຍິງຊາຍ ເຂົ້າໃນການຜະລິດກາເຟໃນເຂດພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 7 ຫາ 24 ມິຖຸນາ 2025 ພະແນກສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ເດັກ ຫ້ອງການກະຊວງກະສິກຳ ແລະ ປ່າໄມ້ ໄດ້ລົງສົມທົບກັບຜູ້ປະສານງານສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ເດັກ ຂັ້ນແຂວງ, ຂັ້ນເມືອງ ໃນການເປີດຝຶກອົບຮົມການນຳໃຊ້ຄູ່ມືການວິເຄາະບັນຫາການມີສ່ວນຮ່ວມບົດບາດຍິງຊາຍ ໃນແຕ່ລະກິດຈະກຳຂອງໂຄງການຍ່ອຍ ບັນດາກຸ່ມຊາວກະສິກອນໃນຂະແໜງການກາເຟຢູ່ສີ່ແຂວງເປົ້າໝາຍຂອງໂຄງການຄື ແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງຫຼວງນ້ຳທາ ແລະ ແຂວງຜົ້ງສາລີ ປະກອບມີຫົກເມືອງ ແລະ ໜຶ່ງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ໂດຍການໄດ້ຮັບການສະໜັບສະໜູນຈາກໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດດ້ານກະສິກຳ ຫຼື Green Crop ໃນການຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ບ້ານເປົ້າໝາຍຂອງການຜະລິດກາເຟເປັນສິນຄ້າ, ການຈັດຕັ້ງປະຕິບັດໂຄງການຍ່ອຍໃນຫ້າອົງປະກອບຂອງໂຄງການ ແລະ ບັນດາຄູ່ຮ່ວມງານວິຊາການດ້ານການສ້າງຄວາມເຂັ້ມແຂງດ້ານເຕັກນິກ, ການຕະຫຼາດ, ການພັດທະນາການຈັດຕັ້ງກຸ່ມ, ຮູບແບບການຄຸ້ມຄອງຂອງຊາວກະສິກອນໃນການພັດທະນາລະບົບຕ່ອງໂສ້ມູນຄ່າເພີ່ມຂອງການຜະລິດກາເຟ, ການສົ່ງເສີມບົດບາດຍິງຊາຍ ຈຶ່ງໄດ້ເຊື່ອມສານເຂົ້າໃນບັນດາກິດຈະກຳຂອງໂຄງການຍ່ອຍຂອງກາເຟ ເພື່ອສະໜັບສະໜູນໃນການຈັດຕັ້ງປະຕິບັດວຽກງານຕົວຈິງຂອງອົງປະກອບຂອງໂຄງການໃຫ້ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້. ຫຼັກການຂອງການຈັດຕັ້ງປະຕິບັດແຜນວຽກງານສົ່ງເສີມບົດບາດຍິງຊາຍ ແມ່ນຈະໄດ້ປະສານສົມທົບກັບບັນດາຄູ່ຮ່ວມງານຜູ້ຈັດຕັ້ງປະຕິບັດໂຄງການຍ່ອຍໃນແຕ່ລະອົງປະກອບຂອງໂຄງການສົ່ງເສີມຄວາມກ້າວໜ້າ, ຄວາມສະເໝີພາບບົດບາດຍິງຊາຍ, ການມີສ່ວນຮ່ວມລະຫວ່າງຍິງຊາຍໃຫ້ມີຄຸນນະພາບໃນຂະແໜງການກາເຟ. ການຈັດຕັ້ງປະຕິບັດວຽກງານແມ່ນໂຄງການຍ່ອຍໃນແຕ່ລະອົງປະກອບທີ່ມີການຮ່ວມມືຢ່າງສອດຄ່ອງກົມກຽວກັບບັນດາອົງປະກອບທີ່ກ່ຽວຂ້ອງ, ໂດຍສະເພາະການປູກຈິດສຳນຶກໃຫ້ແມ່ຍິງບັນດາເຜົ່າ, ຜູ້ດ້ອຍໂອກາດ, ຕະຫຼອດຮອດຄົນພິການໃຫ້ມີຄວາມຮັບຮູ້ສິດ ແລະ ບົດບາດໃນການພັດທະນາບົດບາດຍິງຊາຍເຂົ້າໃນວຽກງານການຜະລິດກາເຟລາວ, ສ້າງຄວາມອາດສາມາດ, ການມີສ່ວນຮ່ວມໃນການຕັດສິນໃຈ ແລະ ການເປັນເຈົ້າການໃນການຮ່ວມກິດຈະກຳຂອງໂຄງການ ຕາມລະບົບຄຽງຄູ່ກັບການປົກປ້ອງການຈຳແນກທຸກຮູບແບບຕໍ່ກັບແມ່ຍິງ ແລະ ການຕ້ານການນຳໃຊ້ແຮງງານເດັກໃນຂະແໜງການກາເຟລາວ, ການເຂົ້າເຖິງ ແລະ ການຄວບຄຸມການນຳໃຊ້ຊັບພະຍາກອນ, ການຄຸ້ມຄອງທີ່ດິນ ແລະ ການຮູ້ສິດຂອງເຂົາເຈົ້າໃນການເຂົ້າເຖິງສິນເຊື່ອ ເພື່ອສ້າງຄວາມອາດສາມາດໃນການຜະລິດກະສິກຳເປັນສິນຄ້າ, ໂດຍສະເພາະແມ່ນການຜະລິດກາເຟໃຫ້ມີຄວາມເຂັ້ມແຂງ. ແມ່ຍິງມີບົດບາດຫຼາຍໃນການຜະລິດ, ການຕະຫຼາດ, ການເຂົ້າເຖິງແຫຼ່ງທຶນ ແລະ ການກ້າຕັດສິນບັນຫາຕ່າງໆ ເພື່ອມາພັດທະນາການຜະລິດກາເຟ ແລະ ການດຳລົງຊີວິດໃຫ້ດີຂຶ້ນເທື່ອລະກ້າວ.